ໝູ່ຜູ້ໜຶ່ງນະເອົາຜົວແຕ່ 15 ປີນີ້ແຫຼະ. ເຈົ້າຄືບໍ່ເອົາຊະ? ມີແຕ່ຜູ້ເອົາ. ມີແຕ່ຜູ້ເອົາ. ເຂົາຕິດຕໍ່ມາ ເຂົາຈະມາຫາເດີ. ໄດ້ມາກໍມາ. ໄດ້ມາກໍມາເນາະ. ຄັບ ສະບາຍດີ FC ທຸກຄົນນະ ຂໍຕ້ອນຮັບເຂົ້າສູ່ວິຖີຊີວິດຄົນໄທບ້ານເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ວິດີໂອນີ້ກໍເຮົາມາຢູ່ທີ່ບ້ານດົງບັງເນາະ ບ້ານໄຮ່ດົງບັງພີ່ນ້ອງ. ພາພີ່ນ້ອງມາຕິດຕາມຮັບຊົມບັນຍາກາດເນາະ ທີ່ບ້ານດົງບັງ ເມືອງວິລະບູລີ ແຂວງສະຫວັນນະເຂດເນາະ ເປັນຊົນເຜົ່າຜູ້ໄທພີ່ນ້ອງ. ເຂດຊົນນະບົດເຂດນີ້ນີ້ ວິວງາມຫຼາຍພີ່ນ້ອງເນາະ. ເສັ້ນທາງນີ້ເຂົາມີການກໍ່ສ້າງ ເຂົາມີບໍລິສັດໂຮງງານຫຍັງບົດຫີນນະທຸກຄົນ ເຮັດໃຫ້ມັນດີເນາະ ປີນີ້ ມາໃນລະດູແລ້ງລະດູຝົນກໍໄດ້ເນາະ. ດຽວພາພີ່ນ້ອງມາຕິດຕາມຮັບຊົມເນາະ ປ່າຫົມພູຫົມຜານະທຸກຄົນເນາະ. ວິວງາມຫຼາຍທຸກຄົນ. ຝົນກໍກຳລັງຊິມາພຸ້ນພີ່ນ້ອງ ຝົນກຳລັງຊິຕົກນະ. ເປັນເສັ້ນທາງໄປສູ່ພັດທະນາລາວເນາະ ສັດໄປພຸ້ນແຫຼະ ທາງບ້ານນາໝູ ບ້ານຫຍັງນາກະປໍ ເອາະໃສ່ແຂວງຄຳມ່ວນນະທຸກຄົນນະເນາະ. ເສັ້ນທາງນີ້ເນາະ ເສັ້ນທາງນີ້ເຂົາ ເນື່ອງຈາກມີບໍລິສັດອັນເຮັດໂຮງໂມ້ຫີນນະ ກໍເຮັດໃຫ້ເຂົາກໍແປງປົວແປງເອົາຫີນນ້ອຍມາໂຮຍເນາະ. ນີ້ເປັນສາຍຫ້ວຍນ້ຳແມງທຸກຄົນ. ພະປູນກໍມີບ້ານເຂົາເນາະ. ຂ້າງນີ້ກໍມີໝູ່ບ້ານທີ່ສອງຟາກຂ້າງພີ່ນ້ອງ ແຕ່ຈະເປັນເຮືອນຫ່າງໆເນາະ ເນາະ ເຂດນີ້ ວິວພາບທຳມະຊາດງາມຫຼາຍພີ່ນ້ອງ. ຫຍັບໄປຫັ້ນຈະເປັນຜາເນາະ. ໝູ່ບ້ານເຂດນີ້ກໍເປັນໝູ່ບ້ານທີ່ໃຫຍ່ພໍສົມຄວນນະ ຈະມີຫຼັງເຮືອນສອງຟາກຂ້າງອັນແມ່ນ້ຳແມງເນາະ ເນາະ ທີ່ແມ່ນ້ຳແມງ ນີ້ເປັນເຮືອນຊົງແບບຕະກີ້ນະທຸກຄົນນະ ເນາະ. ເຮັດງານເຮັດທີ່ ອາຊີບເຂົາເຈົ້າກໍສ່ວນຫຼາຍກໍຫຼັກໆກໍປູກມັນ ເຮັດໄຮ່ເນາະ ແລ້ວກໍເຮັດນານຳນະທຸກຄົນ. ມັນເປັນຫ້ອມພູແລ້ວເນາະ ເຮັດເນາະ. ໂອ້ ເຮັດໄປເລີຍ ລ້າງຖ້ວຍ ລ້າງຖ້ວຍ. ໂອ້ຍ ຝົນກໍຍິບແລ້ວບາດນີ້. ຍາມແລ້ງໆເນາະ ເຂົາເຈົ້າລ້າງຖ້ວຍຢູ່ກິນແລ້ວພີ່ນ້ອງ. ຍາມນີ້ເຂົາເຈົ້າກໍໄປໄຮ່ໄປສວນເນາະ ໄປໄຮ່ໄປນານະ. ອັນນີ້ເປັນເລົ້າເຂົ້າເຂົາເຈົ້າເນາະ ນ້ອງ ເລົ້າເຂົ້າເຂົາເຈົ້ານະ ເລົ້າເຂົ້າເຂົາເຈົ້າແໜ້ນໜາຖາວອນດີນະ ນ້ອງເຫັນເນາະ. ນີ້ເຂົາປູກມາເມື່ອກ່ອນ ປະສົມກັບພູນະທຸກຄົນ. ສ່ວນຫຼາຍເຂົາຄ້ຽວໝາກເນາະ ຜູ້ເຖົ້າແກ່ເຂົານະ ໂອ້ ເຂົາຮັກສາດີເດ້ ປູກນີ້ທຸກຄົນເນາະ. ອັນນີ້ເປັນບ່ອນອັນປູກຂອງເຂົາເຈົ້ານະ ເຮັດໃຫ້ອັນມັນຫຼຸດພົ້ນຈາກສັດກິນນະ ມັນຢູ່ເທິງພີ່ນ້ອງ. ເຂົາຈະເຮັດຫຼັກງາມໃຫຍ່ເນາະ ຄັກຫຼາຍທຸກຄົນ. ໄດ້ຜົນປະໂຫຍດເນາະ ອັນກະຕ່າຫາງທີ່ມັນຫາດແລ້ວນະ ເຂົາຢ່ານຳໃຊ້ເນາະ ເຂົາກໍມາເຮັດໄດ້ປະໂຫຍດເນາະທຸກຄົນ. ໂອ້ ມາແຕ່ໃສ? ມາແຕ່ໄຮ່ ມາແຕ່ນາ ແຕ່ເລໂງ່ເນາະ. ເລີ່ມຈັບແລ້ວບັດນີ້ເນາະ ຊິດຳໄຮ່ດຳນາແລ້ວເນາະ ຈັບແຫຼະ ເລັງຢູ່ໜ້າເພີໜ້າມັນແຫຼະເນາະ. ຊົນເຜົ່າຜູ້ໄທບໍ່ບ້ານນີ້ນະ? ເປັນຊົນເຜົ່າຜູ້ໄທເດ້ພີ່ນ້ອງ. ໝູ່ບ້ານຜາພີລາງເນາະ ໜ້າທ່ຽວຊົມພີ່ນ້ອງ. ມັນຈະໃກ້ພູຜາເນາະພຸ້ນ ໃກ້ພູໃກ້ຜາເດ້ພີ່ນ້ອງ. ໝູ່ບ້ານນີ້ກໍເນາະ ຕັ້ງຢູ່ກາງພູເຂົານະທຸກຄົນນະ. ເປັນຫຼັງເຮືອນທີ່ໃຫຍ່ເນາະ ຫຼັງເຮືອນທີ່ໃຫຍ່ເດ້ທຸກຄົນ. ເຈົ້າມາແຕ່ໄຮ່ແຕ່ນາແຫຼະ ຍາມຄ່ຳໆຈັກໜ້ອຍນະ. ງົວຄວາຍເຂົາເຈົ້ານີ້ ບາງເທື່ອກໍລ້ຽງແຖວບ້ານເດ້ທຸກຄົນ. ເລົ້າເຂົ້າເຂົາເຈົ້ານີ້ໃຫຍ່ທຸກຄົນ. ໝູ່ບ້ານນີ້ເປັນເຜົ່າຜູ້ໄທເນາະ ຫຼັກໆ ແຕ່ພີ່ນ້ອງຊົນເຜົ່າຜູ້ໄທນີ້ຈະເປັນເຮັດເລົ້າໃຫຍ່ໆນະ ເພາະວ່າແຖວແຄມຜານີ້ມັນຈະຫາບເພງເນາະ ທົ່ງນາເປັນຫາບເພງເດ້ທຸກຄົນ. ເນາະ. ໝູ່ບ້ານທີ່ໜ້າທ່ຽວຊົມພີ່ນ້ອງ. ກົກພ້າວເນາະ ຫຼັກໆ ຊົນເຜົ່າຜູ້ໄທຫັ້ນຈະມີກົກພ້າວຫຼາຍເນາະ. ກົກພ້າວຈະມີໂລດພີ່ນ້ອງ ແຕກຕ່າງກັນເນາະ. ມອງເຂົາເຈົ້ານີ້ເອົາໄວ້ໄປໃສ່ປູໃສ່ປານະທຸກຄົນນະ. ມາແລ້ວກໍຫ້ອຍຊ້ອມໄວ້ເນາະ ໄດ້ປະໂຫຍດທຸກຄົນ. ລໍ້ຮ້າງກໍໄດ້ປະໂຫຍດເນາະ ປູກຂີງ ປູກຜັກ ປູກຂອງກິນໃຊ່ເນາະພີ່ນ້ອງ. ສາເຫດເຂົາເຈົ້າເຮັດແນວນີ້ເນາະພີ່ນ້ອງ ເຂດນີ້ເຂົາກັນສັດກິນນະທຸກຄົນນະ ມັນສັດຈະຢູ່ບໍ່ເຖິງເນາະ. ມີໝໍ້ອຸ ມີໝໍ້ນ້ຳກິນທຸກຄົນເນາະ ມັນຍັງນຳໃຊ້ຢູ່ເດ້ທຸກຄົນ ຕິດໄວ້ເວລາເອົາໃສ່ແລ້ວມັນເປັນໝໍ້ນ້ຳເຢັນເນາະ. ສະໄໝແຕ່ກີ້ເດັກມັນບໍ່ມີຕູ້ເຢັນນະ ເຂົາຈະນຳໃຊ້ໄວ້ນີ້ເນາະ ໃສ່ນ້ຳແລ້ວມັນເຢັນນະທຸກຄົນນະ. ກິນໃສ່ອຸນີ້ແຫຼະເນາະ ແມ່ນແຫຼະ ເຢັນສະບາຍເນາະ. ໄດ້ຕູ້ເຢັນແລ້ວເນາະ. ໂອ້ ຄືຊິດຸໃສ່ໝ້ອງຂະໜາດເນາະ ໝ້ອງຢ່າງໃຫຍ່ເນາະພໍ່ເຖົ້າ. ໂອ້ ຫູບໍ່ແຈ້ງ. ຫູບໍ່ແຈ້ງ ຫູໂນະແລ້ວ. ຄຸໂຍມເຂົາເຈົ້ານີ້ພີ່ນ້ອງ ຍັງນຳໃຊ້ຢູ່ໃນສະໄໝສົງຄາມແຕ່ກີ້ເນາະ ຖືວ່າເກົ່າແກ່ດັ້ງເດີມຂະໜາດເລີຍທຸກຄົນ ເຮັດໃຫ້ມີຄວາມທົນທານເນາະ. ຍັງໄດ້ເຫັນຢູ່ ໄດ້ຜົນປະໂຫຍດນະພີ່ນ້ອງ ຈາກອັນລະເບີດສະໄໝສົງຄາມເນາະ. ເພິ່ນຍັງນຳໃຊ້ຢູ່ພີ່ນ້ອງ. ໝູ່ບ້ານເຂົາເຈົ້ານີ້ສະຫງົບດີພີ່ນ້ອງ ໜ້າທ່ຽວຊົມເນາະ. ເຮືອນເຂົາເຈົ້ານີ້ຈະເຮັດຕິດຕໍ່ເກາະກ່າຍກັນນີ້ຫຼາຍໆເນາະ. ບາງເຮືອນກະໄດ້ເຮືອນກໍ່ແຫຼະທຸກຄົນ ແລ້ວມີກັນເນາະ ແຕກຕ່າງກັນເລີຍທຸກຄົນເລີຍເນາະ. ງົວເຂົາເຈົ້ານີ້ສະບາຍ ລ້ຽງຢູ່ໃນບ້ານເລີຍທຸກຄົນເນາະ. ສະບາຍແບບກັນເອງໂລດນະ. ຍາມນີ້ກໍຮອດຍາມຈັບແລ້ວນະ ບາງບ່ອນກໍເອົາໄປໄຮ່ໄປສວນໝົດແລ້ວ ໄປລ້ຽງຢູ່ໃນໂຮເນາະ. ນີ້ພີ່ນ້ອງ ຫຼ້າຍັງມີໄວ້ໃຫ້ເຫັນເນາະ ຍັງນຳໃຊ້ຢູ່ໃນຫຼ້າຜືນ ເຂົາເຮັດຮູບຫຍັງແຕ່ກີ້ນະພີ່ນ້ອງເນາະ. ກະອັດເກັບໄວ້ໃຫ້ພີ່ນ້ອງໄດ້ມາໄດ້ເບິ່ງໄດ້ຊົມເນາະ. ໝູ່ບ້ານເຂດນີ້ກໍຍັງໃຊ້ໂທລະທັດຢູ່ພີ່ນ້ອງ ອັນນີ້ໃຊ້ຈານດາວທຽມນີ້ເນາະ ສົ່ງສັນຍານນະ ເບິ່ງໜັງຊ່ອງ 7. ອັນນີ້ເປັນກີ້ເຂົາທຸກຄົນເນາະ ຫ້າງກີ້ເລີຍນີ້ ຕຳຫູກນະ ພີ່ນ້ອງເອີຍ. ຫຼັກເນາະ ສ່ວນຫຼາຍກໍຜູ້ເຖົ້າເຂົາຢູ່ນະ ຜູ້ຍິງ ນ້ອງຍິງເຂົາເນາະ. ເຮັດໄປພີ່ນ້ອງ ເຮັດໄປເລີຍແມ່ເຖົ້າ. ຢູ່ລູກນຳຫຼານເນາະ. ໜໍ່ໄມ້ ປ້າເຕີ ເລີກິນໄປແລ້ວນີ້ແຫຼະ ໜໍ່ໄມ້ນີ້ເນາະ. ຫ້ອຍຢາຍພີ່ນ້ອງນີ້ໄດ໋. ເອົາມາແລ້ວກໍເຮັດໄວ້ແບບນີ້ເນາະ ໄວ້ເຮັດໜໍ່ໄມ້ຖົງເນາະ ໄວ້ຕົ້ມໄວ້ໜຶ້ງກິນສະບາຍ. ເຮັດໄປເລີຍ ຈະຫົດຜັກບໍ່? ນີ້ຈະເປັນບັ້ງໂຍມນະພີ່ນ້ອງ ໂຍມສະໄໝເກົ່າເນາະ. ຫຼັກໆເນາະ ເຮືອນເຂົາເຈົ້າ ທາງຂຶ້ນເຂົາຈະເຮັດບ່ອນໄວ້ເກີບໄວ້ຫຍັງນະພີ່ນ້ອງ. ແປກໄປອີກແບບເນາະ. ກຸບກໍເຮັດໂດຍອັນກາບລ້າງທຸກຄົນເນາະ ເຮັດໂດຍກາບລ້າງ ກາບລ້າງໄມ້ ໄມ້ໄຜ່ເນາະ ໄມ້ໄຜ່ປ່າຫຼືໄມ້ເນາະ. ຂ້າງນີ້ຈະເປັນເຂົາ ພູເຂົານະທຸກຄົນນະ ໄປທາງນີ້ເນາະ ໄປທາງບ້ານໄຮ່ ຄົນເອາະໃສ່ວັດທາດນາງລາວເນາະ. ຜູ້ສາວພີ່ນ້ອງ ເຫັນຜູ້ສາວ ຊິແມ່ນມາດຸໄດ໋. ຜູ້ສາວຊົນນະບົດນີ້ພີ່ນ້ອງເອີຍ. ມາແຕ່ໃສເລີຜູ້ສາວ? ສະບາຍດີ. ມາແຕ່ນຳໄຮ່ຊ່ອຍເຂົາ. ໄກບໍ່ຍ່າງໄປ? ຂີ່ລົດໄປ. ຂີ່ລົດຈັກບໍ່? ຂີ່ລົດໄຖນາ. ໂອ້ ງາມແທ້ຜູ້ສາວເສື້ອແດງນີ້ເນາະ. ເສັງແລ້ວບໍ່? ເສັງໂຮງຮຽນລະ? ອອກແລ້ວ. ອອກແລ້ວ. ອອກຫ້ອງ ມໍໃດ? ມໍໜຶ່ງ. ຫ້ອງ ປ.5. ມາຢູ່ນຳເຂົາອີ່ພໍ່ອີ່ແມ່ ບາດນີ້ບໍ່ໄດ້ໄປເຮັດງານບໍ່? ບໍ່ໄດ້ໄປ. ໄປນຳໄຮ່ນະ ໄປເອາະແຫ້ງກັນບໍ່? ບັດມື້ໜ້າລະເຂົາມານຳຊອຍນາເຮົາ. ມື້ນີ້ລະໄປນາເຂົາ ໄປນຳກັນເບິດສາມບໍ່ນີ້? ສາວຊົນນະບົດງາມເດ້ພີ່ນ້ອງເນາະ ສາວບ້ານຜາພິລາ ບ້ານດົງບັງບໍ່ນະ? ໂຕນັ້ນບໍ່ ຜາພິລານະ? ບ້ານດົງບັງພີ່ນ້ອງເນາະ. ພໍ່ແມ່ພີ່ນ້ອງໄດ້ມາຕິດຕາມຮັບຊົມ ສາວກໍເຂີນໆເດ້ພີ່ນ້ອງ ເຂີນກ້ອງ. ໄປຫຼິ້ນພາຍນາເຕີຢູ່ບໍ່? ໄປຢູ່. ແຕ່ເກົ່າໄປຢູ່ເນາະ. ຊື່ແນວໃດ ສາວເສື້ອແດງ? ຊື່ແນວໃດ? ໂອເຄ ເພິ່ນເລີຍ ຊື່ແນວໃດ? ສາວບຸນ. ງາມສົມຊື່ເນາະ. ຍັງບໍ່ທັນໄດ້ສ້າງຄອບສ້າງຄົວບໍ່? ອາຍຸຈັກປີແລ້ວ? 15 ປີ. 14. 14 ປີ ບໍ່ທັນຮອດ 15 ຈ້ະພີ່ນ້ອງ. ມາເຫັນອັນສາວບ້ານຜາພິລາງເນາະ ງາມຫຼາຍ. ນີ້ຊິເລີເຮືອນນະ ນີ້ບໍ່? ຢູ່ ມາດິນນຳໝູ່. ມາດິນນຳໝູ່. ເຮືອນຜູ້ນີ້ບໍ່ນີ້? ເຮືອນຜູ້ນີ້. ເຮືອນຜູ້ເສື້ອຂຽວນີ້ ສີທະເລ. ເຮືອນໃຜຈະກຳລັງເຮັດໃໝ່ນີ້? ເຮືອນເຂົາ? ເຮືອນປ້າ. ເຮືອນປ້າ. ມີສັນຍານບໍ່ບ້ານນີ້ນະ? ຫຼັກ 5 ຫຼັກ 7 ຫຼັກ 9 ມີໝົດເລີຍ. ຜູ້ສາວແຕ່ນີ້ດຸພີ່ນ້ອງ ມາແຕ່ນຳໄຮ່ນີ້ ກຳລັງເມື່ອຍໆ ຮອດກໍໄດ້ ເວົ້າກໍມີຈະເປັນໄປເລີຍເນາະ ມັນເມື່ອຍ. ແມ່ນບໍ່ສາວບຸນ? ເມື່ອຍ ເມື່ອຍນຳໄຮ່ນະພີ່ນ້ອງ. ແຄມຜາພຸ້ນບໍ່? ໂດຍ ແມ່ນ. ແຄມພູແຄມຜາພຸ້ນແຫຼະພີ່ນ້ອງ ເພາະວ່າບ້ານນີ້ຕັ້ງຢູ່ໃກ້ພູເຂົາເນາະ. ເອາະໄປນີ້ກໍຈະເປັນຜານະ ຜາຫຍັງເຂົາເອີ້ນນີ້ນະ? ບໍ່ ຊື່ຜານີ້ເດີ ບໍ່ຮູ້ກັນບໍ່? ລືມແລ້ວ. ໂອ້ ກັບໄປກັບມາກໍບໍ່ຈື່ຮອດຜາບ້ານຕົວເອງແລ້ວ. ໂອ້ຍ ຂໍໂທດນະ ສາວບ້ານຜາພິລາງເນາະ ຄິດວ່າບ້ານໄຮ່ ບ້ານດົງບັງບໍ່? ຫຼົງເລີຍໆກັບບ້ານຜາພິລາງນີ້. ມາທາງນັ້ນລະຈະເປັນຜາພິລາງເນາະ ນີ້ດົງບັງ. ຕໍ່ໄປນີ້ລະບ້ານໄຮ່ເນາະ ແມ່ນບໍ່? ບ້ານດົງບັງພີ່ນ້ອງເອີຍ. ວິວງາມຢູ່ບ້ານເຈົ້າເນາະ ໜ້າມາທ່ຽວຊົມເດ້. ເອົາບໍ່ ຊິຕິດຕໍ່ຜູ້ບ່າວຝັ່ງໄທໃຫ້. ສາວ 14 ປີນີ້ພີ່ນ້ອງ. ຢູ່ ແຕ່ເກົ່າໄປຮຽນຢູ່ໃສ? ຮຽນຢູ່ບ້ານ. ຮຽນຢູ່ບ້ານນີ້ ບໍ່ທັນໄດ້ໄປຊ້ຳ ອັນຜາພິລາງນະ ບ້ານໂຮງຮຽນມັດທະຍົມນະບໍ່? ອອກກ່ອນ. ບໍ່ໄດ້ໄປ. ອັນນີ້ໄດ້ສາອອກແລ້ວນີ້. ອອກໝົດແລ້ວ. ອອກໝົດແລ້ວ. ຊື່ນີ້ເລີຍຜູ້ນີ້ ສາວປາ. ໂອ້ຍ ກູບັງໄວ້ເຫັນ ວ່າຖາມຫານີ້ຂະໝັ້ງແລ້ວ ມາຫານີ້ຈື່ໜ້າເລີຍເນາະ ສາວບຸນເນາະ. ມີແຕ່ຜູ້ສາວງາມໆຢູ່ພີ່ນ້ອງເນາະ ສາວຜູ້ໄທ ບ້ານດົງບັງເນາະ. ຢ່າຫຼົງເລີຍກັບຜາພິລາງ ມັນຈະຄ້າຍໆກັນນະພີ່ນ້ອງ ກໍເລີຍຫຼົງເນາະ. ມາແຕ່ບ້ານແກ້ວວິໄລນີ້ ນີ້ກະ ເມື່ອຍແຕ່ນຳໄຮ່ເດ້ພີ່ນ້ອງ. ແຖວເຂດນີ້ເຂົາຈະອອກເຫື່ອອອກແຮງກັນນະທຸກຄົນນະ. ອັນນີ້ເປັນກະຍັງເຂົາເຈົ້ານີ້ເນາະ. ນ້ອງ ໃຊ້ນີ້ບໍ່ ນຳເຂົ້ານະ ເອົາເຂົ້າເທື່ອນີ້ບໍ່? ໂດຍ. ຂໍອະນຸຍາດເດີ ມັນບັງ ມັນບັງ ມັນບັງຜູ້ສາວເນາະ. ໂອ້ ສັນຍານດີເນາະ ຢູ່ບ້ານນີ້ກະ ໄຟຟ້າກະຄືຊິໄດ້ຫຼາຍປີແລ້ວບໍ່ ໄຟຟ້າບໍ່? ໂດຍ. ຄັກແລ້ວ ສັນຍານດີເນາະ. ຜູ້ບ່າວກະເຄີຍມາຫຼິ້ນນຳຢູ່ບໍ່? ເຄີຍຢູ່. ເຄີຍຢູ່ເນາະ ຜູ້ບ່າວບ້ານເລີ ມີຜູ້ບ່າວແຫຼະ ບ່າວບ້ານທາດບໍ່? ແລ້ວຜູ້ບ່າວຝັ່ງໄທຫຼືຕ່າງປະເທດເນາະ ສົນໃຈນີ້ກໍແລ້ວແຫຼະ ເພິ່ນມີຜູ້ບ່າວແລ້ວວ່າ ແຕ່ວ່າມີຜູ້ບ່າວມາລົມຊື່ໆ ພີ່ນ້ອງ ບໍ່ທັນໄດ້ສ້າງຄອບສ້າງຄົວເນາະ. ຍັງຄົບໄປຫາໄປກ່ອນແລ້ວ ຍັງນ້ອຍຢູ່ເນາະ. ຜູ້ໄທເຮົາສ່ວນຫຼາຍຕ້ອງລະດັບ 18 ປີຂຶ້ນໄປເນາະ ເຖິງຈະຄ່ອຍສ້າງຄອບຄົວເນາະ ສ່ວນຫຼາຍແມ່ນບໍ່? ສ່ວນຫຼາຍເອົາຜົວແລ້ວ ເອົາຜົວມັນແລ້ວ. 18 ປີຂຶ້ນໄປສ່ວນຫຼາຍ. ຮະ? ໝູ່ຄົນໜຶ່ງນະ ເອົາຜົວແຕ່ 15 ປີແລ້ວ. ອອກໂຮງຮຽນແລ້ວມາເອົາຜົວເລີຍ. ເຈົ້າຄືບໍ່ເອົາຊັ້ນ? ມີແຕ່ຜູ້ເອົາ. ຍັງມີແຕ່ຜູ້ເອົາ. ຍັງມີແຕ່ຜູ້ເອົາເດ້ພີ່ນ້ອງ ສາວບຸນເນາະ ງາມຫຼາຍພີ່ນ້ອງ. ອັນນີ້ມາພໍ້ມີສາວຜູ້ໄທ ບ້ານພະ ບ້ານດົງບັງພີ່ນ້ອງ. ຍິ້ມດີໆເລີຍ. ພາກັນໄປໝົດສາມຄົນເນາະ ໄປນຳກັນນັ້ນແຫຼະ ໝູ່ສາມຄົນເນາະ. ນີ້ແຫຼະພີ່ນ້ອງຜູ້ສາວ ອັນແຖວຊົນນະບົດນີ້ ພີ່ນ້ອງດຸເທົ່າໃດ ເພິ່ນໄດ້ມາຢູ່ມາ ອັນນີ້ກໍໄດ້ໜ້າທ່ຽວຊົມເນາະ ມາເຫັນກໍໄດ້. ແລ້ວກໍບ້ານເມືອງກໍມີການພັດທະນາເນາະ ຄູ່ມື້ນີ້ກໍເຮັດເຮືອນກໍ່ເຮືອນຫຍັງເດ້ ເສັ້ນທາງເຂົານີ້ມີການກໍ່ສ້າງເນາະພີ່ນ້ອງ ເສັ້ນທາງບ້ານເຂົາເນາະ ເພາະວ່າມັນມີໂຮງງານອັນຫຍັງບົດຫີນເນາະ. ໂດຍ. ນີ້ກໍໄດ້ຜູ້ບ່າວແລ້ວບໍ່ນີ້? ຍັງບໍ່? ບໍ່ ໂສດ. ຍັງໂສດຢູ່ເດ້ພີ່ນ້ອງ ສາວປ່າເນາະ ສາວບ້ານປ່າ. ປ່າອ້ອມໝົດພີ່ນ້ອງເອີຍ ຊົມບ້ານປ່າເດ້ເນາະ ມີພູເຂົາ ໄວ້ໃຫ້ພີ່ນ້ອງໄດ້ມາຕາມຊົມ ໄດ້ອອກໄປ ໄດ້ຊິຖ່າຍໃຫ້ພີ່ນ້ອງໄດ້ເບິ່ງໄດ້ຊົມເນາະ. ອັນນີ້ກໍບ້ານແລງໆ ເພິ່ນເມີຍແລ້ວພີ່ນ້ອງ 4 5 ໂມງແລ້ວ ເມີຍຈົນມີເວົ້າມີຈາແລ້ວ ຜູ້ສາວກໍໄດ້ເມີຍ. ຊື່ນີ້ເດີ ຜູ້ສີທະເລນີ້ ແວວ ສາວແວວ. ບໍ່ເຫັນໜ້າເຫັນຕາເລີຍ ຊິຈື່ຢູ່ບໍ່ເນາະ ວ່າມາເຫັນແຕ່ໜ້າ. ສາວໄວລຸ້ນໃນໝູ່ບ້ານນະພີ່ນ້ອງ ແຕ່ວ່າດຸເນາະ. ຈັ່ງໃດກໍມື້ໜຶ້ງເຂົ້າໜຶ້ງນ້ຳເລີຍເນາະ ໜຶ້ງເຂົ້າເປົ່າໄຟແລ້ວ ຮອດ 4 5 ໂມງ. ມາແຕ່ນຳໄຮ່ຊ່ອຍພີ່ນ້ອງ ເອົາເຫື່ອເອົາແຮງກັນເດ້ ເຂດຊົນນະບົດນີ້ພີ່ນ້ອງເອີຍ ເຂົາເຈົ້າຈະເອົາເຫື່ອເອົາແຮງກັນເນາະ. ດຽວຫາໄປສະເພາະພີ່ນ້ອງກັນບໍ່? ໄປ ເອີ ກໍໄປ. ຫຼາຍຄົນບໍ່ມື້ນີ້? ເຕັມຄັນລົດບໍ່? ເອີ ລົດສອງຄັນນະເຕັມເລີຍ. 20 ປາຍຄົນພຸ້ນນະ. ມັນກໍມ່ວນເດ້ເນາະ ແຊວໆ. ໂອ້ຍ ຂ້ອຍມາທັນກໍຊິໄປນຳກັນເລີຍ ກະມ່ວນ. ມື້ນີ້ໄດ້ມາສຳຜັດວິຖີຊາວບ້ານຂອງຊາວບ້ານປ່າເນາະ ບ້ານຜາພິ ບ້ານດົງບັງພີ່ນ້ອງ ດົງບັງເນາະ. ໝູ່ບ້ານນີ້ກໍເປັນໜ້າທ່ຽວຊົມເດ້ພີ່ນ້ອງເນາະ ໝູ່ບ້ານເກົ່າແກ່ ເບິ່ງຕົ້ນພ້າວກໍຮູ້ແຫຼະ ນ້ອງເອີຍ ສາວຜູ້ໄທຜາພີລ່າງເນາະ. ໄດ້ຍິນນັ້ນຜູ້ເຖົ້າເພິ່ນເວົ້າວ່າ ຖ້າຜູ້ໃດເອົາມາກິນນັ້ນ ສາຍນ້ຳຫຍັງ ຫ້ວຍຫຼອດບໍ່ ຫ້ວຍຊ້າງຫຼອດບໍ່? ຫ້ວຍນ້ຳແມງ ຫ້ວຍນ້ຳແມງເນາະ. ຖືວ່າຕິດໃຈເລີຍເນາະ ຕິດໃຈຊາວບ້ານດົງບັງເລີຍເນາະ ແມ່ນບໍ່ ສາວບຸນ? ຮະ ຜູ້ເລືອກເຂົ້າມາເລີຍ ມີເຈ້ເອາະນະພີ່ນ້ອງ. ເສັ້ນທາງແຕ່ວິລະບູລີມາກໍໄກເຕີບໄດ໋ພີ່ນ້ອງເອີຍ ປະມານ 40 ກິໂລພຸ້ນເນາະ 40 ປາຍ ເປັນທາງແດງ. ຖ້າໃນ ມາໃນລະດູຝົນກໍຕະເລີດເຕີດເຕີງໄດ້ແຫຼະພີ່ນ້ອງເອີຍ ມາໃນລະດູແລ້ງກໍຂີ້ຝຸ່ນເນາະ ຄວັນຕາມເຄີຍ. ຊິໄດ້ຢູ່ບໍ່ ຜູ້ບ່າວຝັ່ງໄທຊິຕິດຕໍ່ ເອົາບໍ່? ມີຈະໄດ້ ໄກໂພດ. ສາວບຸນມັນໄກໂພດເນາະ. ຄັນເຂົາຈະມາຫາເດ້ຊະ ເຂົາຕິດຕໍ່ມາ ເຂົາຈະມາຫາເດີ. ຍັງມີຫູ ຍັງລັງເລຢູ່. ໄດ້ມາກໍມາ ໄດ້ມາກໍມາເນາະ. ຊິເລີກເຮີນທາງພຸ້ນບໍ່? ມາມື້ໜ້າຊິໄປຕາມມາ ນ້ອງຝັ່ງໄທມາຫາໄປເຮັດເລີຍ. ຕາມຫາສາວບຸນແລ້ວ ຕອນນັ້ນກໍລົງໄຮ່ລົງນາແຫຼະເນາະ ດຳນາພ້ອມບໍ່? ເຮັດນາພ້ອມເນາະ ແຖວນີ້ເນາະ. ເຮັດນາພ້ອມ ເຮັດໄຮ່ພ້ອມເດີທຸກຄົນ. ມາມື້ໜ້າພາໄປທ່ຽວຊົມບັນຍາກາດແຖວໄຮ່ແຖວນາເດີສາວບຸນເດີ. ຍິນດີກັບສາວບຸນພີ່ນ້ອງເອີຍ. ຍິນດີຂະໜາດ. ແມ່ນພໍ່ຂຶ້ນເຂົ້າແລ້ວບໍ່ສາວແວວ? ແມ່ນຂຶ້ນໂລດໄດ໋ ບໍ່ຕ້ອງເກງໃຈເດີ. ຕອນນີ້ກຳລັງເມື່ອຍໆ ມາແຕ່ນຳໄຮ່ເນາະ. ເຮືອນສາວປາເດ້ສະ ຢູ່ທາງໃດສະ? ຢູ່ເມືອງເຂົາ ຢູ່ຄະເຄີນີ້ບໍ່? ໂດຍ. ເຮືອນກໍ່ນີ້? ບໍ່ ບໍ່ແມ່ນ ເຮືອນຫຼັງນີ້. ໂດຍ. ຢູ່ເຮືອນສາວປາພີ່ນ້ອງເນາະ ຄະເຄີນີ້ເນາະ ຫຼັງໃກ້ເຮືອນອັນກໍ່ນີ້ນະ ເຮືອນຫຼັງນີ້ພີ່ນ້ອງ. ເປັນເຮືອນຊົງແບບດັ້ງເດີມເນາະ. ຢູ່ໃນເພິ່ນບໍ່? ຫຍັບໄປຫັ້ນນະ ຫຍັບໄປ ຫຍັບໄປຫັ້ນກໍຮອດແລ້ວ. ຫຼັງຕໍ່ໜ້າທີ່ມີຕົ້ນໄມ້ນີ້ບໍ່? ບໍ່ແມ່ນ ບໍ່ມີບໍ່? ຫຼືວ່າຫຼັງທີ່ມີຕົ້ນໄມ້ຄືນີ້? ບໍ່ມີ. ຄັນຫຼັງທີ່ມີຕົ້ນໄມ້ ຈັກຊິໄປຫາຫຼັງໃດ ແລະ ຫຼັງໃດກໍມີເນາະ ສາວບຸນເນາະ ແມ່ນບໍ່? ເຮືອນສາວແວວນີ້ກໍມີ ຫຼັງທີ່ມີຕົ້ນໄມ້ ຫາແທ້ເລີຍ. ບໍ່ແຈ້ງບໍ່ໄດ້ນີ້ ຄັນຖ່າຍແຕ່ພຸ້ນມານີ້ ຖ່າຍທາງແຈ້ງນີ້ ຈື່ໄດ້ຢູ່ດອກ ຜູ້ສາວງາມເນາະ ເພິ່ນກໍງາມແຫຼະ ເຮົາໄດ້ກໍງາມຄືເກົ່າ. ຍັງລັງເລໃຈນະ ຄັນພີ່ນ້ອງຝັ່ງໄທ ຫຼືວ່າຢາກໄດ້ແຟນຝັ່ງໄທ ຍັງລັງເລໃຈພີ່ນ້ອງ ເພາະມັນໄກເກີນໄປ ເພິ່ນວ່າເນາະ ຄືເພິ່ນຊິບໍ່ມາ ເອົາບໍ່ໄດ້ ບຸນຮອດຈອດເຖິງເຂົາກໍມາແຫຼະ ສາວບຸນມາເດ້. ຂະໜາດເມືອງນອກພວກເຂົາຍັງໄປ ຖ້າເຂົາມັກ ເຂົາຈູງໃຈເຂົາກໍມາ ຂ້ອຍແຫຼະພາມາ. ມື້ນີ້ກໍມານຳສະເໜີເລື່ອງລາວເນາະ ຜູ້ສາວບ້ານປ່າພີ່ນ້ອງ ທີ່ບ້ານດົງບາງ ບ້ານດົງບາງເນາະ ບໍ່ແມ່ນບ້ານສາວພິລາດເດ້ເນາະ. ສາວຜູ້ໄທຍິງຫວານເນາະ. ເຂດນີ້ກໍຍັງເປັນຊົນນະບົດ ແຕ່ວ່າຊົນເຜົ່າຜູ້ໄທເຮົານີ້ ສ່ວນຫຼາຍເລົ້າເຂົ້າເຂົາຈະໃຫຍ່ນະທຸກຄົນ. ຊົນນະບົດຢູ່ ແຕ່ວ່າຫຼັງເຮືອນເຂົານີ້ສ່ວນຫຼາຍຈະເປັນຫຼັງເຮືອນທີ່ໃຫຍ່ ກໍຍັງມີເຮືອນຊົງບູຮານເນາະ ໃຫ້ພໍ່ແມ່ພີ່ນ້ອງໄດ້ມາຕິດຕາມຮັບຊົມເນາະ. ແຟນກໍຍັງບໍ່ມີເດີພີ່ນ້ອງ ກໍຍັງໂສດຢູ່. ຂີ່ລົດໄຖມັນໄດ້ຫຼາຍຄັນເນາະ. ໂດຍ ຄູ່ຫຼັງເຮືອນ. ຄ່ຳແລ້ວ ໄປເຮັດວຽກເຮັດງານຊະເດີ ດຽວມື້ໜ້າຊິມາແວ່ມາຢາມໃໝ່ສາວບຸນນະ ໃຫ້ສາວແວວສາວປາເນາະ. ຂອບໃຈຫຼາຍໆ ອັນນີ້ກໍມານຳສະເໜີໃຫ້ FC ພີ່ນ້ອງທັງຝັ່ງໄທ ທັງຝັ່ງລາວ ແລະ ຕ່າງປະເທດເນາະ ໃຫ້ມາຕິດຕາມຮັບຊົມຜູ້ສາວບ້ານປ່າ ມາແຕ່ໄປນຳເຂົ້າໄຮ່ເມື່ອຍໆ ພີ່ນ້ອງເອີຍ. ແລ້ວມາເຊົາເມື່ອຍເຊົາແຂນເນາະ ຢູ່ໃນຮົ່ມໄມ້ນະ. ໂອ້ ທາງນັ້ນກະມາແຕ່ໄຮ່ແຕ່ນາແລ້ວນະທຸກຄົນ. ຫຼັກໆກໍຈະໃຊ້ລົດໄຖເນາະເປັນປະຈຳ ມັນໄດ້ຫຼາຍຄົນເນາະ ສາວບຸນເນາະ. ມາຫາບ້ານສາວບຸນມື້ດຽວນີ້ຝົນຕົກພີ່ນ້ອງ ຊຸ່ມເຢັນຂະໜາດເນາະ ຕົກແລ້ວພີ່ນ້ອງເອີຍ ເບິ່ງແຮງນີ້ນີ້. ໃກ້ຊິໄດ້ດຳນາແລ້ວບໍ່? ເຮັດກ້າແລ້ວແຫຼະ? ກະຍັງທັນຍາມ ຍັງທັນເຕີບ. ຍັງທັນຍາມ. ໂອ້ ແຮງຄັກແນ່ໄດ໋ຝົນນະ ຝົນແຮງຄັກແນ່. ແລ້ວມັນຕົກຕາມມວນເມກເນາະ ນີ້ມັນກະ ມັນຕົກແລ້ວ. ໄດ້ຫຍັງມາກິນແລງນະ? ແກງໜໍ່ໄມ້. ແກງໜໍ່ໄມ້ຫຼັກໆເລີຍພີ່ນ້ອງເຂົາເຈົ້າເນາະ. ແກງແລ້ວແລ້ວບໍ່ ຫຼືຍັງບໍ່ທັນແກງ? ຍັງ. ໃຜແກງໃຫ້ກິນ ອີ່ແມ່ບໍ່ ຫຼືແກງເອງ? ອີ່ແມ່ ເຮັດບໍ່ເປັນ. ຍັງເຮັດບໍ່ເປັນ. ເອົ້າ ຜູ້ບ່າວຝັ່ງໄທມານີ້ ເລີຍຊິຕົ້ມໄກ່ສູ່ກິນ. ຕົ້ມໝີ່ໄດ້ຢູ່ດອກ. ເອີ ໄດ້ຢູ່ດອກ. ເທົ່ານັ້ນໄດ້ຢູ່ບໍ່? ເອີ ສາວປາໄປແລ້ວເນາະ ຕ້ອງຈະກິນເນາະ. ຕົ້ມແຊບໆ ແຊບ. ຕົ້ມໄກ່ໃສ່ໝໍ້ ຜູ້ເລີກກໍເປັນຢູ່ດອກ. ໂອ້ ຊຸ່ມເຢັນຂະໜາດ ພີ່ນ້ອງ ມາບ້ານສາວປາເນາະ. ບ້ານດົງບັງ ຝົນຈະຕົກບັກແຮງໆ ທຸກຄົນ. ຂອບໃຈຫຼາຍໆເດີ ມື້ໜ້າຊິມາແວ່ມາຢາມໃໝ່ ມາຫຼິ້ນນຳ ພາ FC ຝັ່ງໄທທີ່ຕ່າງປະເທດມາພ້ອມເນາະ ມາຫາສາວບຸນເນາະ. ຊຸມເຈົ້າກໍຫຼິ້ນເຟສຫຼິ້ນລາຍຢູ່ບໍ່? ຄັນພີ່ນ້ອງຝັ່ງໄທຢາກຕິດຕໍ່ ມາຕິດຕໍ່ທາງໃດ? ເຟສບຸກບໍ່? ຊື່ແນວໃດເຟສບຸກນະ? ສາວຕົວດຳ. ຮະ? ສາວຕົວດຳ. ສາວຕົວດຳ. ພາສາໄທບໍ່ ຫຼືພາສາລາວ? ຕົວລາວ. ຕົວລາວ. ຂຶ້ນຕົ້ນດ້ວຍໜ້າປົກ ສາວຕົວດຳເນາະ. ຄືສາວຕົວດຳ. ຄືສາວຕົວດຳ ພາສາລາວພີ່ນ້ອງ. ຖ້າ FC ຝັ່ງໄທເນາະ ຜູ້ສົນໃຈ ກໍຕິດຕໍ່ທັກທາຍມາໄດ້ເນາະ ແຕ່ວ່າຕ້ອງໄດ້ລຶ້ງເຄີຍກ່ອນເນາະ. ເອີ ຄັນເຮີເປັນແຟນເລີຍ ມີກາເລີຍເນາະ ມີລຶ້ງເນາະ. ຕິກຕັອກກໍຫຼິ້ນບໍ່? ຫຼິ້ນ. ຜູ້ສາວຕົວດຳຄືກັນ. ໂຕອັງກິດ. ໂຕອັງກິດເດີພີ່ນ້ອງ. ເພິ່ນກໍຫຼິ້ນເຟສບຸກເນາະ ລາຍບໍ່ໄດ້ຫຼິ້ນເນາະ. ໂອ້ຍ ຝົນຕົກແລ້ວພີ່ນ້ອງເອີຍ ຊິໄດ້ກັບປະສາວບຸນຄົນງາມແລ້ວບາດນີ້. ຊິໄດ້ກັບປະສາວປາແລ້ວ ມື້ໜ້າຊິມາແວ່ມາຢາມໃໝ່ເນາະ. ສາວຜູ້ໄທງາມຫຼາຍເດ້ພີ່ນ້ອງ ເຂດຊົນນະບົດນີ້ເນາະ. ຍັງມີທັນສ້າງຄອບຄົວ ຍັງໂສດໝົດທຸກຜູ້ທຸກຄົນພີ່ນ້ອງ. ກັບໄປເດີ ສາວບຸນເດີ ບາຍບາຍເດີ ບາຍບາຍ.